ເຊົ່າຄົນດຽວນະທຸກຄົນເນາະ. ນີ້ກໍຄືໄດ້ໜ້າໂຕະອັນໜຶ່ງ ແລ້ວກໍໄດ້ຕັ່ງທຸກຄົນເນາະ. ປ່ຽນແຫຼະ ຂອງໂຕຍັງບໍ່ໄດ້ເລື່ອງຢູ່ຫວາ? ປ່ຽນ ເອົາເຮືອນອອກຊະໂຕນີ້. ໂອ້ ໃຫ້ກໍເອົາໄວ້ຕິດລົດເນາະ. ຟາງເສັ້ນສຸດທ້າຍຂະໜາດເນາະ. ຄັກຫວາ ນີ້ມີແຂ້ວຫວາ? ຮະ? ແຂ້ວມັນດີຫວາ? ບໍ່ ມັກຊື່ ໆ. ມັກຊື່ໆຫວາ? ເອີ ໃຄເດ້ ຄັນມັກຊື່ໆ ຄັນບໍ່ມີຜົນດີກໍບໍ່ໃຫ້ລະ. ມັກຊື່ໆກໍຄືຊະ. ເອົາມື້ໃດຈະມາປ່ຽນເດີ. ເອີ ເອົາໄວ້ບໍ່ໄດ້. ໂອ້ ອັນນີ້ເຂົາທັບເລີຍເນາະ ທັບຈຶ່ງເລີຍເນາະ. ອັນນີ້ຕ້ອງໄດ້ຫັນອອກ ເພາະວ່າ ຈອດຂອບອັນນີ້ອີກເນາະ. ມັນໜ້າເລີຍເອົາຂອບເບີບໍ່ຈອດ ເອົາເຫຼັກໃຫຍ່ຈອດໄວ້ຂ້ອຍ ເພາະວ່າເຮົາມັດໂຕະນີ້. ເຮົາມັດລັອກໂຕນີ້ແລ້ວກັບລັອກໂຕນີ້ ໃຫ້ມີສອງລັອກ. ເອົາເຫຼັກຫຍັງໃສ່ບາດນີ້? ເອົາເຫຼັກໂຕ ເອີ ເຮັດຂໍ້ມັນຫັ້ນຫວາ? ເອີ ເຮັດຂໍ້ ເຮັດເປັນໂຕຢູນະ ເຮົາກໍຈອດນີ້ ເຮົາພໍດີເຮົາມັດ ສົ້ນນີ້ກັບສົ້ນນີ້ມາມັດດຶງໄວ້ເດ້ ບໍ່ໜ້າໂຕະລົມເດ້ ໄປລຽງໄວ້ຊັ້ນເນາະ. ຊັ້ນກະ ທັນເອົາໄປຈອດກໍໄປຈອດ. ເພາະວ່າເຮົາແກ້ຕາມບ້ານນີ້ ມັດຈັ່ງຊີ້ຈັ່ງໃດກໍໄດ້ ແຕ່ວ່າເຮົາໄປລຽງນີ້ມັດເອົາແອບໍ່ໄດ້ເດ້ ເຮົາໃສ່ໜັກເດ້. ເອົາຫຍັງ ເອົາ 17 ກັບ 18 ມັນໃຊ້ກັນໄດ້ຫວາ? ໄດ້. ໂອ້ຍ ສຽງນາຍຊ່າງນະ ເຊື່ອໃຈອ້າຍແລ້ວນະ. ເມື່ອກີ້ຍັງຊິໄປເອົາກະແຈຢູ່ເຮືອນຢູ່ ລືມວ່າມີກະແຈ 18. ແລ້ວເທ່ເລີຍດຳ. ເອົາ 17 ກັບ 19 ກໍບໍ່ໄດ້ຫວາ? ບໍ່ໄດ້. 7 ກັບ 16 ເດ້. ໜັກໃຊ່ປະ? ໄປຖາມ ຖາມ ຈະວ່າກະແຈທັບແນວໃດ ໂຕຈະວ່າແຕກບໍ່? ບໍ່ແຕກຕິຫວາ? ລອງເບິ່ງ ຈັບໄດ້ບໍ່? ຍັງຢູ່. ໂອ້ ແມ່ນດີໆເດ້ອັນນີ້ ຫຍຸ້ງຍາກຢູ່ເດ້ ໄປເລາະຊື້ອີກບໍ່? ຮອດນີ້ເປັນຕາເອົານ້ຳມັນຢອດໃສ່ນີ້ລະ ມັນກໍຊິກິນບຳນານລະ. ອ້າຍມີອັນນັ້ນກໍ ມີຫຍັງເອີ້ນວ່າ ມີອັນສີດໝ້ຽງກໍ? ອ້າວ ເອົາມາຕົວະ. ແຕ່ບໍ່ເອົາກໍໄດ້ ຫັ້ນໄປເອົາກະແຈລົດຢູ່ເຮືອນ. ຮະ? ຫັ້ນໄປເອົາກະແຈລົດຢູ່ຫັ້ນ ມັນຢູ່ລົດນາວາລາ. ໄປ ເອົາແກັດເອົາພ້ອມນະ. ເນາະ. ໄປເລີຍ ເອົາຈັກອອກມາ. ລືມແກັດໄດ້ເລີຍເມື່ອກີ້ນີ້. ເຮົາກໍເວົ້າຢູ່ ເອົາແກັດໄວ້ເດີ ຈະວ່າເນາະ ລືມ. ຂຶ້ນຮອດແຕ່ຊາຟາເຟສ ໄອ້ຄຳວ່າ ເອີ ດູດິ. ສະບາຍດີທຸກຄົນ ສະບາຍດີຕອນເຊົ້າເນາະ. ຄືເກົ່າເນາະທຸກຄົນເນາະ ແຫຼະເບິດລະ. ແຕ່ເຊົ້ານີ້ໂຕຍຕື່ນແຕ່ປະມານ 6 ໂມງເຄິ່ງເນາະ ໂຕຍເຮັດແຕ່ 6 ໂມງເຄິ່ງທຸກຄົນ. ກະຕື່ນເຊົ້າສົມຄວນ ແລ້ວກະມາ ແລ້ວກະມາແກະແບບ ຍົກແບບມາມ້ຽນເນາະທຸກຄົນເນາະ. ອັນນີ້ກໍຄືແບບທີ່ເຮົາແກະມາມ້ຽນ ວ່າຊິໄດ້ເອົາຂຶ້ນໄປນະຄອນຫຼວງເນາະ. ອັນນີ້ກໍຄືແບບລາຍດາວເນາະ ຊິໄດ້ເອົາຂຶ້ນໄປນະຄອນຫຼວງ. ອັນນີ້ສາມຊຸດເນາະ ເພິ່ນນັ້ນນະ ໃຫ້ມາ ເພິ່ນຣີເຄວດໃຫ້ມາວ່າໃຫ້ໄປຂຶ້ນນະຄອນຫຼວງ. ແລ້ວກໍລາຍດາວເນາະ ລາຍດາວສອງອັນ ລາຍປາອັນໜຶ່ງ. ຕອນນີ້ນີ້ລາຍດາວກໍຍັງບໍ່ທັນແລ້ວເນາະ ໂຕຍກໍເລີຍແບບພາກັນມາເລີ່ມເຮັດອີກເນາະ. ເພິ່ນສັ່ງມາຕອນນີ້ກໍຄືໜ້າໂຕະບໍ່ເຫຼືອຈັກໜ້ອຍລະ. ຕົ້ນຕານມີນາກໍຍັງບໍ່ທັນມາເທື່ອ ໂຕຍກໍເລີຍມາເຮັດຖ້າແຕ່ເຊົ້າໆເນາະທຸກຄົນ. ເບິ່ງສະພາບແຫຼະເບິດລະ ເປັນໄອໄດ້ກະປານນັ້ນທຸກຄົນເອີຍ. ກະພະຍາຍາມເຮັດເລື້ອຍໆເນາະທຸກຄົນ. ອັນນີ້ລາຍດາວກໍຄືໂບກລຽບຮ້ອຍລະ ມີແຕ່ທາສີແລ້ວກໍຈົບລາຍດາວ ປາດາວນີ້ ລາຍປາ ບໍ່ແມ່ນລາຍດາວເນາະ. ຕອນນີ້ເລີຍ ໂຕຍລະເຮັດອັນນ່າ ລາຍໝາກຫີນນີ້ເນາະ. ຕອນນີ້ເຮັດລາຍໝາກຫີນນີ້ເພີ່ມເຂົ້າໄປອີກອັນໜຶ່ງ ເພາະວ່າລາຍອັນນ່າ ໂຕນີ້ກໍພໍແລ້ວ ປາກໍພໍແລ້ວ ແລ້ວກໍເລີຍເຮັດໝາກຫີນນີ້ອີກອັນໜຶ່ງເນາະ. ແລ້ວບາດແລ້ວຊິໄດ້ປູໜ້າໂຕະທຸກຄົນ. ກໍໃຫ້ໝົດນີ້ ໂຕຍກໍມາເທຕັ່ງກ່ອນ ໂຕຍປະກອບແບບເບິດລະ. ບໍ່ແມ່ນທຳມະດາເດ້ທຸກຄົນ ສ່ວນຊິປະກອບແບບອັນນີ້ແລ້ວນີ້ ໃຊ້ເວລານີ້ ໂອ້ ຢາກວ່າຊົ່ວໂມງກວ່າໆ. ດຽວນີ້ໂຕຍປວດກ້າມເບື້ອງຊ້າຍດີເບິດເນາະ. ຕອນນີ້ກຳລັງຂົນຊາຍມາກຽມປະສົມປູນເທຕັ່ງກ່ອນ ກ່ອນອື່ນເບິດເນາະ. ຕອນເຊົ້າໆນີ້ເຮັດຄົນດຽວຢູ່ເດ້ ເພາະວ່າຕົ້ນຕານມີນາເຂົາເຈົ້າຍັງໄປກຣີດຢາງ ຍັງບໍ່ທັນມາເທື່ອ. ກ ກະຕອນເຊົ້າໆນີ້ກະໄດ້ເຮັດຄົນດຽວກ່ອນແຫຼະເນາະ. ກະບໍ່ເປັນຫຍັງ ເຮັດຊ່ຳຊາຖ້າເຂົາ. ມື້ນີ້ກະຖືວ່າໄດ້ຫຼາຍ ໄດ້ໄວຢູ່ເນາະ. ດຽວໂຕຕັກຊາຍເພີ່ມກ່ອນ. ໂຕນີ້ໂຕພະຍາຍາມເຮັດໃຫ້ມັນມີລູກຄ້າຫຼາຍໆນະທຸກຄົນເນາະ. ໂຕວາງແຜນກໍຄືເຮັດໃຫ້ມັນມີລູກຄ້າຫຼາຍໆ. ຫຼັງຈາກມີລູກຄ້າຫຼາຍໆນີ້ລະກະ ໂຕກໍຊິບໍ່ໄດ້ມາງົມເອງລະທຸກຄົນ, ໂຕກໍຊິໄດ້ມີແຕ່ໜ້າທີ່ໄປຫາລູກຄ້າເນາະ. ຕອນນີ້ນີ້ໄດ້ງົມເອງກໍຍ້ອນແບບວ່າເຮົາຫາກໍເລີ່ມເຮັດທຸກຄົນ. ເຮົາຊິອັນໃດກໍຊິຈ້າງນີ້ບໍ່ໄດ້ກ່ອນເນາະ, ເຮົາຫາກໍເລີ່ມເຮັດ ເຮົາຕ້ອງໄດ້ລົງມືເຮັດເອງກ່ອນ. ຫຼັງຈາກເຮັດເປັນລະບົບແລ້ວ ກໍຈຶ່ງຫາຄົນມາ ບາດນັ້ນ ຫາຄົນມາເຮັດໃຫ້ເລື່ອງແບບນີ້ ວຽກພວກນີ້ ຕ້ອງຫາຄົນມາເຮັດໃຫ້ກ່ອນ. ບໍ່ຊັ້ນໂຕມາກຸມເຮັດແນວນີ້ ໂອ້ ຕາຍແທ້. ບໍ່ມີເວລາໄປເຮັດແນວອື່ນເນາະທຸກຄົນເນາະ. ໂຕກະພະຍາຍາມເຮັດຫຼາຍໆທາງ. ອັນນີ້ເຮັດໃຫ້ມັນເປັນທີ່ເປັນທາງແລ້ວ ແລ້ວກະອາດຈະໃຫ້ຕົ້ນຕານເປັນຄົນຄຸມເນາະ. ໂຕກັບອູ່ຊິມີໜ້າທີ່ໄປຫາລູກຄ້າເນາະ. ຕັ້ງໃຈຂີ່ລົດໃຊ້ລົດຫຍັງໄປ ແລ້ວກະໄປຫາລູກຄ້າ ໄປເລາະຖາມແຕ່ລະເຮືອນ ແຕ່ລະເຮືອນ ແຕ່ລະຈຸດ ແຕ່ລະຈຸດໄປວ່າ ເຂົາເຈົ້າສົນໃຈບໍ່ ຢາກໄດ້ໂຕະຫີນບໍ່. ເຮົາກໍຝາກເບີເຂົາໄວ້ວ່າ ສົນໃຈຢາກໄດ້ລະໂທຫາເບີນີ້ເດີ ຕ້ອງການບໍ່ໄດ້ໂທຫາເບີນີ້ເດີ. ໂຕເຮັດເປັນປຶ້ມເນາະ. ດຽວນີ້ກໍພະຍາຍາມເຮັດ ແລ້ວກະຖ່າຍຮູບເອົາໄວ້ວ່າ ແຕ່ລະແບບມັນເປັນແບບໃດ ແຕ່ລະສີເປັນແບບໃດ. ກະມີແຕ່ພະຍາຍາມເຮັດໄປເລື້ອຍໆ. ກະແລກໆກໍຕ້ອງໄດ້ດີ້ນລົນເອົາແນວນີ້ກ່ອນແຫຼະທຸກຄົນ. ຕື່ນແຕ່ເຊົ້າໆ ໂຕຕື່ນແຕ່ເຊົ້າ ແຕ່ລະຄືນກະນອນໄວໆເອົາທຸກຄົນ ມັນຈຶ່ງບໍ່ເມື່ອຍ. ແຕ່ລະມື້ໂຕນອນປະມານ 9 ໂມງ 9 ໂມງເຄິ່ງນີ້ແຫຼະ. ຄັນວ່າທຽບຢູ່ໄທກໍປະມານ 3 ທຸ່ມເຄິ່ງເນາະ ປະມານນີ້ແຫຼະ. ປົກກະຕິໂຕບໍ່ໄດ້ເຮັດວຽກເຮັດງານ ໂຕກໍຊິນອນປະມານ 11 ໂມງ ເກືອບ 12 ໂມງກາງຄືນເນາະ. ແຕ່ວ່າອັນນີ້ກໍອາໄສນອນໄວ ຕອນສວຍກໍບໍ່ໄດ້ນອນ. ກະພະຍາຍາມເຮັດໄປເລື້ອຍໆເນາະທຸກຄົນ ເຮັດໃຫ້ມັນເປັນທີ່ເປັນທາງ. ດຽວນີ້ ດຽວໂຕຊິເຮັດໄປແລ້ວກໍຈົ່ມໄປນຳເນາະທຸກຄົນເນາະ. ມີຄົນບອກວ່າເຮັດໄປແລ້ວຢ່າຈົ່ມຫຼາຍ. ຄັນໂຕເຮັດໄປແລ້ວບໍ່ເວົ້າບໍ່ວ່າ ກະເຮົາມີໜ້າທີ່ດຶງດູດໃຫ້ຫັ້ນນະ ຄົນເບິ່ງ ເບິ່ງເຮົາລະເບິ່ງໄປຫັ້ນເນາະ ເພີດເພີນໄປກະ ຄັນບໍ່ເວົ້າບໍ່ວ່າກະຊິງຽບໄປ ເປັນການເຮັດວຽກໄປຊື່ໆຫັ້ນນະ ເປັນການເຮັດວຽກໄປແບບງຽບໆ ໂຕກະບໍ່ຮູ້ເດ້ວ່າຊິຄວນຊິເຮັດຈັ່ງໃດ. ຕອນນີ້ນີ້ກະພະຍາຍາມເນາະທຸກຄົນເນາະ ເຮັດໄປເລື້ອຍໆ ເທົ່າທີ່ເຮັດໄດ້. ຕອນນີ້ກໍຄືຟ້າວປະສົມປູນລະ. ວຽກບໍ່ແມ່ນເບົາໆ ທຸກຄົນ ເຮັດວຽກກັບປູນນີ້ ໂອ້ ໜັກໜ່ວງ ເຈັບຫຼັງ. ແຕ່ດຽວນີ້ໂຕບໍ່ຄ່ອຍເຈັບຫຼັງແລ້ວທຸກຄົນ. ແລກໆ ໂຕແບບວ່າເຈັບຫຼັງຫັ້ນນະ ເຈັບຫຼັງແບບ ເຮັດຈັ່ງໃດວະ ເຮັດໄດ້ຈັ່ງໃດຫັ້ນນະ. ດຽວນີ້ກົ້ມຫຼາຍກະບໍ່ເຈັບປານໃດລະ ຮູ້ສຶກວ່າຮ່າງກາຍເລີ່ມຊິນລະ. ຕອນນີ້ນີ້ກໍປະສົມປູນທຸກຄົນ. ຫຼັງຈາກປະສົມປູນແລ້ວກໍມາປູນໄວ້ ແລ້ວກະທານ້ຳມັນເນາະ ທານ້ຳມັນແລ້ວ ທາແບບແລ້ວ ແລ້ວກະເລີ່ມເທ. ທານ້ຳມັນນີ້ກະເສຍເວລາຂະໜາດເດ້ທຸກຄົນ ເຈັບຫຼັງຂະໜາດຕອນເຈັບນະ ແຕ່ດຽວນີ້ບໍ່ເຈັບລະ ວຽກກະເລີ່ມໄວລະ ບໍ່ຄືແຕ່ກີ້ລະ ເຮັດໄປລະເຈັບຫຼັງແຮງ. ວຽກນີ້ ວຽກອັນນີ້ນີ້ ບອກເລີຍບໍ່ໄດ້ຢູ່ບໍ່ໄດ້ເຊົາ ໝົດມື້ໝົດມື້ ເຮັດອັນໜຶ່ງແລ້ວຍັງອັນໜຶ່ງ ເຮັດອັນໜຶ່ງແລ້ວຍັງອັນໜຶ່ງລະທຸກຄົນ ບໍ່ຈົບບໍ່ສິ້ນຈັກເທື່ອ ເປັນໄອດຽວນີ້ໂຕຍກະໄດ້ ໄດ້ກິນຢາ ເປັນໄອເປັນຫວັດກະໄດ້ສູ້ ເພື່ອອະນາຄົດ ວ່າຊັ້ນແຫຼະເນາະ. ແຕ່ກະບໍ່ ຮ່າງກາຍກະບໍ່ໄດ້ເມື່ອຍດອກ ແຄ່ໄອຊື່ໆ ຄັນເມື່ອຍກະຍອມຄືກັນ ເຮັດບໍ່ໄດ້ດອກ. ແຕ່ລະມື້ນີ້ລະແມ່ນ ແຕ່ໂຕຍບໍ່ໄດ້ຖ່າຍທີ່ຕອນສວຍ ຕອນເຊົ້າໆພາກັນມາເຮັດລະ ຕອນເຂົາເຈົ້າກຣີດຢາງລົງມາ ເຂົາເຈົ້າກໍມາເຮັດວຽກ ຕອນປະມານສວຍໆ ໂຕຍກໍໄປຢອດນ້ຳກົດຊ່ວຍເຂົາ ແລ້ວກໍຈຶ່ງມາເຮັດວຽກໃຫ້ເຕັມກຳລັງ ແຕ່ລະເທື່ອເດ້. ຄັນມີເຄື່ອງໂມ້ປູນຄືຊິສະບາຍຢູ່ ຄິດວ່າເດ້. ອັນນີ້ກໍໄດ້ກະໂຕ ອັນນີ້ກະໂຕ. ແປກວ່າມື້ນີ້ເຂົາເຈົ້ານານມາເວີຍ ຄືບໍ່ມາຈັກເທື່ອວະ. ບໍ່ຢາກໂທຫາເຂົາເທື່ອດຽວ ຢ້ານເຂົາກໍຍັງບໍ່ທັນແລ້ວຫັ້ນນະ ວຽກ. ໂອ້ ສຸດຍອດເລີຍ. ຕອນ. ຮ້ອຍ ເກືອບຕາຍ. ສ່ຳວ່າຄົນສາມຮອບພຸ້ນແຫຼະທຸກຄົນ ຄົນປະສົມປູນນີ້. ເອົາທາງນັ້ນບໍ່ໄດ້ ດຽວນ້ຳປັກກົ້ນ. ເຮັດແທ້ເຮັດວ່າບໍ່ເຫັນຊິຈ່ອຍ. ເຈັບແອວແລ້ວບັດນີ້. ສຸດຍອດຂະໜາດ. ຕ້ອງໄດ້ຊີນ້ຳໝ່ອງນີ້ຫຼາຍໆຈຸດ ມາປູນມັນຈຶ່ງສະດວກ. ຫຼັງຈາກມານ້ຳມັນໄດ້ນີ້ ໂອ້ຍ ເຮັດວຽກສະບາຍທຸກຄົນ ປະສົມປູນນະບໍ່ຍາກ. ປະສົມຮອດທຳອິດເຂົ້າກັນດີແລ້ວແມ່ນສະບາຍເລີຍ ເຮັດວຽກອັນນີ້. ໃສ່ນຳກັນ. ມານ້ຳ ຄັນນ້ຳມັນໄດ້ທີ່ນີ້ ໂອ້ຍ ຄົນສະບາຍ. ລະເຮັດອັນນີ້ນີ້ ເຮົາຕ້ອງເຮັດເລະໆພ້ອມທຸກຄົນ ບໍ່ຕ້ອງຢ້ານວ່າມັນຊິເລະເກີນໄປ ມັນຕ້ອງເຮັດເລະໆ ປູນມັນຈຶ່ງຊິໄປໄດ້ທົ່ວ ວ່າຊັ້ນຊະ. ໄຄແຕ່ມີນ້ຳ ອັນນີ້ບໍ່ມີນ້ຳນີ້ ໂອ້ ລຳບາກເລີຍ. ດຽວໂຕຊິໄປທານ້ຳມັນແບບໄວ້ເລີຍກ່ອນທຸກຄົນ. ເບິ່ງທີ່ເຮົາຫັ້ນນະ ມານ້ຳໄດ້ເລີຍທຸກຄົນເນາະ. ໂຕທາສີແລ້ວລະທຸກຄົນ. ທາສີ ທານ້ຳມັນ ບໍ່ແມ່ນແຕ່ງ່າຍໆເດ້ທຸກຄົນ ທານ້ຳມັນກໍໄດ້. ເຫັນບໍ່? ເວລາເຮົາໝັກນ້ຳໄດ້ນີ້ ໂອ້ ໂຄດສະບາຍທຸກຄົນເດ້. ມັນເປັນວຽກມາຍົກມາແຍກນະ ພວກນີ້ນີ້ນະ. ຜູ້ໃດເຈັບຫຼັງເລີຍ ດູນີ້ ໂອ້ ເຮັດບໍ່ໄດ້ດອກ. ບາງຄົນບາດດຽວຈົບເລີຍ. ວຽກມາຈ້ອງມາແຈ້ງ ຈົບ ງ່າຍໆ ປະສົມປູນໂຕນີ້ ໂຄດງ່າຍ. ທານ້ຳມັນນັ້ນນະ ລຳຄານນະທຸກຄົນ. ດຽວເຮັດນີ້ແລ້ວກໍຕ້ອງໄປທານ້ຳມັນແບບອີກ. ທັງໝົດ 12 ແບບມື້ນີ້. ດຽວໄປປາດປູນກ່ອນ. ຊິແລ້ວເຮັດຄົນດຽວ 11 ໂມງທຸກຄົນເອີຍ ບໍ່ທຳມະດາເລີຍ. ດຽວປະມານຊົ່ວໂມງໜຶ່ງຜ່ານໄປ ແລ້ວກໍດຶງຂຶ້ນໜ້ອຍໜຶ່ງເນາະ. ແລ້ວກະຫຼັງຈາກນັ້ນແລ້ວກະປະມານ 1 ໂມງກໍຊິໄດ້ຖອດໄມ້. ປະມານ 2 ຊົ່ວໂມງທຸກຄົນໄດ້ຖອດອັນນ່າໄມ້ນີ້. ຕອນນີ້ຊິໄປປູໂຕະຕໍ່. ຕັ້ງແຕ່ເຊົ້າຄົນດຽວເນາະທຸກຄົນເນາະ. ນີ້ກໍຄືໄດ້ໜ້າໂຕະອັນໜຶ່ງ ແລ້ວກະໄດ້ຕັ່ງທຸກຄົນເນາະ. ຕັ່ງນີ້ 12 ໜ່ວຍທຸກຄົນ. ຕັ່ງ 12 ໜ່ວຍ ກະເຮັດໆໄປເນາະ. ດຽວປະມານ 1 ໂມງພຸ້ນແຫຼະ ຈຶ່ງໄດ້ມາຖອດໄມ້ນີ້ອອກ. ດຶງຂຶ້ນໜ້ອຍໜຶ່ງລະ ດຶງຂຶ້ນໜ້ອຍໜຶ່ງເພື່ອໃຫ້ມັນດຶງງ່າຍເນາະ. ເພາະວ່າຄັນເຮົາບໍ່ດຶງນີ້ ໂອ້ຍ ຍາກຂະໜາດເດ້ທຸກຄົນ. ຕ້ອງໄດ້ດຶງຂຶ້ນໜ້ອຍໜຶ່ງ. ໂຕໃດວ່າແບບໃໝ່ ແບບໃໝ່ ໂຕໃໝ່ຕອນນັ້ນຈະເປັນໂຕນີ້. ແບບໃໝ່ ແບບໃໝ່ມັກຕິດກໍ ຄັນເຮົາບໍ່ດຶງໄວ້. ດຶງຂຶ້ນໜ້ອຍໜຶ່ງເນາະ. ພຸ້ນແຫຼະ ປະມານອີກຊົ່ວໂມງໜຶ່ງຈຶ່ງມາເລີ່ມໃໝ່. ທີ່ຈິງກໍມີແນວເຮັດຫຼາຍເດ້ ແນວເຮັດນີ້ ໂອ້ຍ ບໍ່ອຶດບໍ່ຢາກທຸກຄົນເນາະ. ເຮັດແບບຕັ່ງນີ້ ແລ້ວກະເຮັດແບບຂັນ ຫຼາຍຢ່າງເລີຍທຸກຄົນ ແຕ່ວ່າກະເມື່ອຍລະ ພັກຜ່ອນໜ້ອຍໜຶ່ງກ່ອນ. ເຮັດຄົນດຽວເນາະ ແຕ່ເຊົ້າ ຕົ້ນຕານມີນາເຂົາເຈົ້າຊັກເຄື່ອງ ມື້ນີ້ຊັກເຄື່ອງແລ້ວ ຕອນນີ້ເຂົາເຈົ້າໄປຢອດນ້ຳກົດ ກະຮອດຊ່ວງທີ່ເຂົາເຈົ້າໄປຢອດນ້ຳກົດເນາະ. ມື້ນີ້ໂຕຍບໍ່ໄດ້ໄປຊ່ວຍ ເພາະວ່າໂຕຍເຮັດອັນນີ້ລະມັນຄາປູນວ່າຊັ້ນຊະ. ນີ້ ຫາກໍແລ້ວນີ້ ບໍ່ຮູ້ເຂົາເຈົ້າໄປຢອດຮອດໃສລະ ໄປຢອດຊ່ວຍເຂົາບໍ່ມື້ນີ້. ເຮັດອັນນັ້ນຫາກໍແລ້ວທຸກຄົນເນາະ ແລ້ວລະວ່າຊິມາຢອດນ້ຳກົດຊ່ວຍ ແຕ່ວ່າມາເຂົາເຈົ້າຈັ່ງຊິແລ້ວລະ ແລ້ວລະກໍຢືນເບິ່ງເຂົາເອົາ. ຄິດວ່າໄດ້ປະມານເຄິ່ງໜຶ່ງຊັ້ນດອກ ແລ້ວກໍຊ້ຳປູນຮີບເທຮີບແລ້ວ. ຕອນນັ້ນເຈົ້າໂທຫາ ເຮົາໂທຫາເຈົ້າຫັ້ນ ເຮົາອອກມາແລ້ວ. ອ້າຍກຳລັງປະສົມປູນນະ ອ້າຍປະສົມປູນມາ ປູນກຳລັງຊິຕັກປູນໃສ່ແບບຕອນນັ້ນ. ແມ່ນນະ ຊື່ວ່າໃຫ້ເຂົ້າແບບແລ້ວແມ່ນບໍ່? ມັນຊ້ານຳແກະແດ່ ແລ້ວກໍຍົກຕັ້ງໄປໄວ້ແຈພຸ້ນແດ່ຫັ້ນ. ແມ່ນ ຊ້ານເຮົາຂູດກັບອັນນັ້ນແຫຼະ ຂູດເຮົາແກະຫັ້ນແຫຼະ. ຂູດເຮົາແກະ ເຮົາປະກອບ. ແມ່ນ. ປະກອບແລ້ວຍັງໄດ້ຍົກໄປໄວ້ ຕັ້ງໄວ້ແຈພຸ້ນອີກທຸກໜ່ວຍ. ເພາະວ່າມັນເອົາໄວ້ຢູ່ ອັນຊ້ານເອົາມາແກະອອກມາລະຂູດຫັ້ນນະ. ກັບຍົກຫັ້ນ. ປວດແຂນເບິດເດ້. ຕັ້ງກໍຕັ້ງ ໂຕກໍເອົານ້ອຍລະ. ຫື? ວ່າຕັ້ງໂຕກໍເອົານ້ອຍແນ່ເນາະ. ອັນໃດເອົານ້ອຍ? ຕັ້ງຫັ້ນນະ ໂຕກໍເອົານ້ອຍແນ່ ຍົກໄວ້ໄດ້ຈົນ ເສື້ອນີ້ແລ່ຕະຫຼອດນະເສື້ອ. ອູ້ກໍໄປອະນາໄມຫັ້ນ. ກວດເດີນຫວາ? ເພິ່ນເຂົ້າຄອມເມັນຫາຢູ່ ອະນາໄມ ອະນາໄມດີແທ້ບໍລິສັດ. ມັນບໍ່ມີເວລາເນາະ ແຕ່ລະມື້ ແຕ່ລະມື້ເບິ່ງດູ. ເວລາກິນເຂົ້າ ກິນເຂົ້າກໍຍັງບໍ່ມີເວລາກິນລະແຕ່ລະເທື່ອຫັ້ນ. ກິນເຂົ້າແລ້ວກໍລົງເລີຍ. ອັນນ່າ ໂຕ ອັນນ່າ ຊິໄປສົ່ງຢູ່ວຽງ ເພິ່ນບອກວ່າ ຄັນແລ້ວລະຊິໄປສົ່ງມື້ໃດລະບອກ ເພິ່ນວ່າ. ຢ້ານໄດ້ພັກຍາວຢູ່ຊ່ວງນີ້. ຄັນບໍ່ພັກກະຊ່ວງເຊົ້າໆນີ້ກະພາກັນເຮັດຟັບໆ ເທໃຫ້ມັນໄດ້ຊຸດໜຶ່ງ ແລ້ວກະໂຈະ ເທໄດ້ຊຸດໜຶ່ງ ແລ້ວກະໂຈະແຕ່ລະມື້. ຄັນສີດໄວແລ້ວມັນຢາງບໍ່ຫຼາຍເລີຍເດ້. ຫື? ເຮົາໃຫ້ສີດໄວແລ້ວຢາງບໍ່ຫຼາຍແລ້ວ. ອັນໃດຄືວ່າຢາງບໍ່ຫຼາຍ? ຂາຍນີ້ເຮົາຂາຍຢາງນີ້. ແມ່ເພິ່ນຊິຕາມມາ 14 ມື້ອື່ນພັດໄປເປັນເຈົ້າພາບໄດ້ແມ່ນບໍ່? ມີນາກໍໄປເປັນເຈົ້າພາບຄືກັນນະ ໄປເຝົ້າເອົາມີນາ. ຮະ? ໄປເຝົ້າຖ້າເອົາຕານມາເຮືອນ. ຢູ່ບໍ່ແລ້ວເທື່ອນັ້ນ. ນີ້ຫຍັງຄືບໍ່ຢອດອັນນີ້? ໝົດແລ້ວເນາະ ນ້ຳກົດ. ຢອດເອົາເສຍລະ. ອັນນີ້ກໍຍັງບໍ່ໄດ້ຢອດ. ອອກຢ່າງນີ້ນະ ບໍ່ມື້ວານນີ້ ແລ້ວເປັນນ້ຳແລ້ວຊ່ວຍເພິ່ນບໍ່? ແປກເນາະ. ຝົນກວນນະ. ສອງມີດຫຼືສາມມີດນີ້? ສອງຕົວະ. ມື້ວານນີ້ອອກຫຼາຍເນາະ. ຈັກຮ້ອຍນີ້? ບໍ່ວ່າ 600. 700 ບໍ່ໄດ້ກໍ ໂອ້ ມີຊ່ວງອອກຫຼາຍກວ່ານີ້ອີກຫວາ? ກໍຄືວ່າຕົ້ນໃດກໍຄືວ່າອອກດີຢູ່. ຊ່ວງອັນນ່າ ຕອນ 800 ນີ້ ຮູ້ຊາດເລີຍຫວາ? 800 ນີ້ ຢ່າງກ້ອນ ພີ້ ກ້ອນບໍ່ຍາວ ກ້ອນລະ 2 ໂລ 2 ໂລ. ຮັບຈວກເລີຍ ທາງເທິງທາງລຸ່ມ ເຫຼືອມາຕາມລຳລົດ ລົດເຈຂີ່ຄວາມເລີຍ. ກ້ອນລະ 2 ໂລ 2 ໂລ. ຢ່າງ ເປັນເຮືອນອອກດີຄືຕົ້ນນະ ເຫັນບໍ່? ເຈເພິ່ນເອົາໃນໄມ້ຄ້ຳ ເຫັນບໍ່? 800 ລຸ້ນຮຸ່ນແຫຼະ. ໂຕຂອງມີນາເຮັດຫັ້ນຫວາ? ເປັນຍາວໆ ໂຕນີ້ທຳມະດາເຕັມໝົດແລ້ວພວກນີ້ ກ້ອນນີ້ສອງປຸສາມປຸສ. ໄປຫາໄປຕູ້ສີບີບໃຫ້ແມ່. ປວດເລີຍ. ໂອ້ ຄັນລາວປວດ ລາວໄປໃຫ້ລາວບີບນະດີກວ່າຕານ ລອງແມ່. ບີບມັນຕິດກໍດີເລີຍກໍເນາະ. ຫື? ຍ່າງຫຼາຍໂພດ. ຍ່າງໄດ້ເລີຍຕິດ. ຫັ້ນແຫຼະ ໄປບີບໂລດ ໄປບີບຄາຍເສັ້ນ ເອົາຢາໄປນຳ ໄປໃຫ້ລາວບີບ ບີບໃຫ້ ຮູ້ຊາດເລີຍນະ ຄັນບີບນະ. ມື້ວານພັດຂຸມນີ້ເນາະ ຢືນມືດມື້ໃນມື້ວານນີ້ເນາະ. ມີຂີດຢາງອີກ ເອົາເມືອເຮົາກໍສະຫຼົບເລີຍ ກໍອາບນ້ຳແລ້ວກໍດອນເລີຍ ຕັ້ງ 2 ໂມງເຄິ່ງ ເຮົາລຸກ 2 ໂມງເຄິ່ງ ກໍຫຼັບນີ້ແຫຼະ ດຽວແລ້ວ 3 ໂມງກໍອອກມາພີ້. ຊິໄປພຸ້ນເລີຍວ່າຊັ້ນນີ້. ເບິ່ງຜູ້ນັ້ນຜູ້ນີ້ສັງເກດການ ດຶງຂາແຕ່ມີຈະບໍ່ລຸກຂຶ້ນມາ ເຮັດຄືບໍ່ມີຫຍັງເກີດຂຶ້ນ ເກີດຂຶ້ນ. ເພິ່ນໄດ້ ເພິ່ນເຮັດທຳທ່າອັນຈັບກິດໄລ່ນະ. ອີ່ຫຍັງ? ຄືໄລ່ເງິນ 100 ລ້ານ ໄປມາໄດ້ແຕ່ຄົນລ້ານຫ້າ. FC ເບິ່ງໝັ່ນໄສ້ຄື ເບິ່ງຕົວຢ່າງເຮັດທ່າທາງນັບເງິນ ຄືເອົາແທ້ວ່າໄດ້ເງິນຄືວ່າ ຖ້າບໍ່ ຖ້າກົດເງິນຄືໄດ້ ມັນເຮັດກົດເງິນ ເຈົ້າຖ້າມັນກົດເງິນ ປັດໄປປັດມາໄດ້ຄົນລະ 500,000. ເວີ ຢ່າເວີຫຼາຍ ຢ່າເວີຫຼາຍ. ໄລ່ໄດ້ ໄລ່ວ່າໄດ້ຄົນລະບໍ່ຮອດ 1,000 ບາດ ມັນກົດຈັກຊິໄລ່ ກົດໃສ່ກໍລະ ໂອ້ ໄດ້ຄົນລະ 5,000 ເດ້. ການແຫຼະ ນ້ອງອູກໍວ່າໄປ ຕຶກ ຕຶກເງິນໄທ 5,000 ຫວາ? ຄົນລະ 5,000 5,000 ກວ່າບາດ. ໄດ້ເນາະ. ເອົ້າ ມັນກໍຖືກ 3 ລ້ານປາຍຫວາ? ໂອ້ ໂຕລະເບິ່ງເອົາ ເອີ ດຽວ ເອີ ແມ່ນລະ ໂຕລະ 3 ລ້ານປາຍ. ບໍ່ ມື້ວານນີ້ຖ່າຍຄລິບອັນ ຕອນອັນຂ້ອຍຖ່າຍໃຫ້ເຈົ້າອັນ ຕອນຂ້ອຍອັນ ຖ່າຍຄລິບໃຫ້ເຈົ້າ ຕອນອັນເຮົາອັນຂົນເຄື່ອງໄປຄັກເດ້ ຕອນແບບວ່າອັນຂ້ອຍກັບຕົ້ນຕານຢູ່ທາງຫຼັງລະຖ່າຍອັນ ເຈົ້າຕິຄັກນະ. ແມ່ເບິ່ງອັນຄລິບ ບໍ່ເຄີຍຢູ່ທາງຫຼັງຕິ? ໄປເຮືອນສາວຕິກ ມີແຕ່ຕິ ມີແຕ່ຄຳ. ເວົ້າເລີຍ ມີແຕ່ຄຳ ບໍ່ເຫັນໜ້າ. ເຫັນໜ້າເຮັດຢູ່ຫັ້ນເດ. ມັນມັດຈຳກ່ອນເນາະ. ເງິນເອົາລະ ຄ່າຕົວບັດນີ້. ແມ່ນຂີ້ແບບຄືວ່າເຮັດໜ້າຊື່ ພາກັນຂີ້ໄປລ້າງຂີ້ ມາແລ້ວ. ເອີ ດຽວຢ່າຂ້າບໍ່ຕາຍ. ຈັກແມ່ນເດີ. ຮຽບຮ້ອຍທຸກຄົນເນາະ ເຊົ້າໜຶ່ງ ແຕ່ກໍຈັກຍັງບໍ່ທັນຫິວເລີຍ ຈັກໜ້ອຍຈຶ່ງຫິວ. ໄວ້ເຈີກັນຄລິບໜ້າເດີ. ເອີ ມື້ອື່ນນີ້ ມື້ອື່ນນີ້ ແມ່ນເດີ ມື້ອື່ນ ສະພາບມື ແມ່ນ ເປັນສານມື້ອື່ນ. ແມ່ ມີໄປອັນນັ້ນເດີ ຍາດຢາງເອົາແຕ່ເຊົ້າ.